ສິ່ງທີ່ໜ້າເບິ່ງທີ່ສຸດໃນເກມໂອລິມປິກ 2024 ທີ່ປະເທດຝຣັ່ງເປັນເຈົ້າພາບ ບໍ່ແມ່ນໄຊຊະນະຈາກການແຂ່ງຂັນ, ແຕ່ເປັນນ້ຳໃຈນັກກິລາ. ອີກໜຶ່ງຄວາມພາກພູມໃຈຂອງຄົນລາວທົ່ວປະເທດ, ນາງ ສີລີນາ ພະອຳໄພ ນັກກິລາແລ່ນຕົວແທນຈາກ ສປປ ລາວ ມີຈິດໃຈງົດງາມຊ່ວຍເຫຼືອໝູ່ຮ່ວມແຂ່ງຂັນຊາວຕ່າງຊາດທີ່ລົ້ມລົງໃນລະຫວ່າງການແຂ່ງຂັນໂອລິມປິກປາຣີສ 2024 ທີ່ປະເທດຝຣັ່ງ. ເມື່ອຂ່າວນີ້ໄດ້ເຜີຍແຜ່ອອກໄປ ເຮັດໃຫ້ຄົນທົ່ວໂລກໄດ້ເຫັນຂ່າວນີ້ແລ້ວ ຕ່າງຄົນກໍຕ່າງພາກັນຍ້ອງຍໍຊົມເຊີຍນັກກິລາຕົວແທນຈາກ ສປປ ລາວ ຄົນນີ້ ວ່າມີນ້ຳໃຈນັກກິລາ ແລະ ເປັນຫ່ວງເພື່ອນມະນຸດດ້ວຍກັນ. ນອກຈາກນີ້, ນາງ ສີລີນາ ພະອຳໄພ ກໍໄດ້ອອກຂ່າວໂດ່ງດັງໄປທົ່ວໂລກ ເມື່ອສຳນັກງານຂ່າວຕ່າງປະເທດໄດ້ອອກມາຊື່ນຊົມນັກກິລາແລ່ນ 100 ແມັດ ນາງ ສີລີນາ ພະອຳໄພ ນັກກິລາຕົວແທນຈາກ ສປປ ລາວ ໄດ້ຕັດສິນເຂົ້າມາຊ່ວຍເຫຼືອນັກກິລາແຂ່ງຂັນດ້ວຍກັນ ຊື່ນາງ ລູເຊຍ ໂມລິສ ຈາກປະເທດເຊົາຊູດານ ທີ່ລົ້ມລົງໃນລະຫວ່າງການແຂ່ງຂັນແລ່ນ 100 ແມັດຍິງທີ່ເລນທີ 1 ສ່ວນນາງ ສີລີນາ ແລ່ນຢູ່ເລນທີ 2 ໃນງານການແຂ່ງຂັນປາຣີສໂອລິມປິກເກມ 2024 ທີ່ປະເທດຝຣັ່ງ. ເຫດການນີ້ໄດ້ເກີດຂຶ້ນເມື່ອນັກແລ່ນ ລູເຊຍ ໂມລິສ ໄດ້ລົ້ມລົງຫຼັງຈາກແລ່ນໄດ້ເຄິ່ງທາງ. ພາຍຫຼັງນາງ ສີລີນາ ແລ່ນເຂົ້າເສັ້ນໄຊແລ້ວ, ລາວກໍໄດ້ກັບຄືນມາຊ່ວຍເຫຼືອນັກກິລາທີ່ແລ່ນລົ້ມເປັນຄົນທຳອິດ ແລະ ຮ້ອງຂໍຄວາມຊ່ວຍເຫຼືອໂດຍດ່ວນ. ພາຍຫຼັງແພດປະຈຳສະໜາມເຂົ້າມາຊ່ວຍແລ້ວ, ນາງ ສີລີນາ ກໍໄດ້ພະຍຸງປະຄັບປະຄອງຕົວນັກກິລານັ້ນຂຶ້ນມາ. ສີລີນາກ່າວຕໍ່ນັກຂ່າວຕ່າງປະເທດວ່າ ນັກກິລາແລ່ນ 100 ແມັດໝົດທຸກຄົນ ຕ່າງກໍພາກັນຮູ້ດີວ່າ ອາການບາດເຈັບຈາກການແລ່ນ, ການເຈັບປວດທໍລະມານພຽງໃດ ແລະ ນີ້ກໍເປັນການແຂ່ງຂັນໃນລາຍການທີ່ໃຫຍ່ລະດັບໂລກ. ມັນເປັນຄວາມຝັນອັນຍິ່ງໃຫຍ່ຂອງຫຼາຍໆຄົນທີ່ປາດຖະໜາທີ່ຈະມາຫຼິ້ນ, ແຕ່ ລູເຊຍ ໂມລິສ ໄດ້ຮັບອາການບາດເຈັບຢູ່ທີ່ນີ້, ສະນັ້ນທຸກຄົນເຂົ້າໃຈຄວາມຮູ້ສຶກຂອງລາວ. ນອກຈາກນີ້, ນັກກິລາຕົວແທນຈາກ ສປປ ລາວ ກໍຄືນາງ ສີລີນາ ຍັງໄດ້ບອກກັບ ລູເຊຍ ໂມລິສ ວ່າ ເຈົ້າຮ້ອງໄຫ້ອອກມາໄດ້ເລີຍ ຖ້າເຈົ້າຕ້ອງການ. ຮ້ອງອອກມາເພື່ອເປັນການປົດປ່ອຍ ແລະ ລະບາຍຄວາມເສຍໃຈຜ່ານທາງນ້ຳຕາຂອງເຈົ້າ, ແລ້ວເຈົ້າຈະຮູ້ສຶກດີຫຼັງຈາກທີ່ເຈົ້າຮ້ອງໄຫ້ແລ້ວ. ນາງ ສີລີນາ ພະອຳໄພ ນັກກິລາຕົວແທນຈາກ ສປປ ລາວ ຂອງພວກເຮົາ ແລ່ນຈົບອັນດັບທີ 6 ຈາກທັງໝົດເຈັດປະເທດເຂົ້າຮ່ວມ ແລະ ເວລາແລ່ນກໍຍັງບໍ່ດີພໍທີ່ຈະໄດ້ເຂົ້າຮອບຕໍ່ໄປ ແລະ ເປັນການຈົບການແຂ່ງຂັນຂອງລາວໃນໂອລິມປິກໃນຄັ້ງນີ້. ຄົນລາວທຸກຄົນຊື່ນຊົມໃນຜົນງານ ແລະ ຄວາມມີນ້ຳໃຈຂອງສີລີນາ. ສີລີນາເຮັດເວລາແລ່ນເຂົ້າເສັ້ນໄຊຢູ່ທີ່ 12.45 ວິນາທີ, ຖືວ່າບໍ່ຜ່ານຮອບຄັດເລືອກ, ແຕ່ກໍໄດ້ໃຈຜູ້ຊົມທົ່ວໂລກ. ສີລີນາ ອາຍຸ 28 ປີ ເຂົ້າຮ່ວມໂອລິມປິກເທື່ອທຳອິດແມ່ນຢູ່ໂຕກຽວ ປະເທດຍີ່ປຸ່ນ ໃນປີ 2020 ໄດ້ຮັບກຽດເປັນຜູ້ຖືທຸງຊາດລາວໃນພິທີເປີດ. ສີລີນາມີພໍ່ເປັນຜູ້ແນະນຳໃຫ້ລາວຮູ້ຈັກກິລາແລ່ນຕໍ່ມາ ແລະ ສີລີນາກໍໄດ້ຮັກກິລາແລ່ນ ແລະ ໄດ້ມີ ຢູຊຽນ ບອດ ເປັນໄອດອລອີກດ້ວຍ. ເຖິງວ່າບໍ່ໄດ້ຜ່ານເຂົ້າໄປຫຼິ້ນໃນຮອບຕໍ່ໄປກໍຕາມ, ຫຼັງຈາກນີ້ຄົນທົ່ວໂລກໄດ້ເຫັນຂ່າວນີ້ແລ້ວ, ເຮົາມາເບິ່ງຄວາມຄິດເຫັນນຳກັນວ່າຄວາມຄິດເຫັນຂອງແຕ່ລະຄົນທົ່ວໂລກມີຄວາມຮູ້ສຶກ ແລະ ຄວາມຄິດເຫັນແນວໃດກ່ຽວກັບຂ່າວນີ້. ມາເບິ່ງຄວາມຄິດເຫັນທຳອິດນຳກັນ. ຂໍຊື່ນຊົມນະຄັບ, ຄົນລາວເປັນຄົນໜ້າຮັກ ແລະ ເປັນຄົນຈິງໃຈສະເໝີ. ຊື່ນຊົມໃນນ້ຳໃຈນັກກິລາ, ເປັນພາບທີ່ສວຍງາມໃນເກມກິລາຫຼາຍໆຄັບ. ໂດຍລວມແລ້ວຄົນທົ່ວໂລກທີ່ໄດ້ເຫັນຂ່າວນີ້ແລ້ວກໍຈະສະແດງຄວາມຄິດເຫັນໄປໃນທາງທີ່ດີ, ຍ້ອງຍໍຊົມເຊີຍວ່ານັກກິລາຂອງລາວຂອງພວກເຮົານີ້ມີຈິດໃຈທີ່ສວຍສົດງົດງາມ ແລະ ນີ້ກໍຖືວ່າເປັນໃບໜ້າໃບຕາອັນໃໝ່ໃຫ້ກັບ ສປປ ລາວ ອີກດ້ວຍ. ເກີດເປັນມະນຸດ ເຮົາທຸກຄົນຕ້ອງໄດ້ສ້າງຄວາມດີ. ຂ້ອຍເຊື່ອວ່າຕໍ່ຈາກນີ້ຄົນທົ່ວໂລກຈະຮູ້ຈັກປະເທດລາວຫຼາຍຂຶ້ນ ແລະ ຈະມີນັກທ່ອງທ່ຽວມາທ່ຽວລາວເພີ່ມຂຶ້ນຢ່າງແນ່ນອນ. ຕຳແໜ່ງຢູ່ບໍ່ນານ, ແຕ່ຕຳນານຈະຢູ່ຕະຫຼອດໄປ. ຊົມເຊີຍ ສີລີນາ ພະອຳໄພ.